ໂຫຼ ສະບາຍດີ ທ່ານໂທຫາ ມີຫຍັງບໍ່? ເຊີນເລີຍ ນີ້ກຳລັງອອກລາຍການທີວີ ອອກສົດຢູ່ເດີ ລາຍການສົດຢູ່ ເຊີນເລີຍ. ຮາໂຫຼ ເປັນໄດກໍ? ຮາໂຫຼ ວ່າຈັ່ງໃດກໍ? ວ່າເມື່ອກີ້ເຫັນທ່ານໂທມາສີ່ຫ້າເທື່ອ ຊັ້ນດອກວ່າທ່ານມີຫຍັງບໍ່? ດຽວນີ້ກຳລັງອອກອາກາດສົດຢູ່ຊັ້ນນະ ທ່ານເວົ້າໂລດ. ເປັນຈັ່ງໃດ ເປັນຈັ່ງໃດ? ໂອເຄ ທຸກສິ່ງທຸກຢ່າງບໍ່? ທຸກສິ່ງທຸກຢ່າງ ຢູ່ດີມີແຮງຢູ່ ສຸຂະພາບແຂງແຮງດີ. ທ່ານມີຫຍັງບໍ່? ມື້ນີ້ເວົ້າເລື່ອງຂອງປອມກັບອັນນັ້ນນະ ທາງລົດໄຟ. ທ່ານມີຫຍັງອັນນະ ຢາກຝາກຝັງນຳພີ່ນ້ອງກໍເຊີນເລີຍ. ເພາະເຫັນທ່ານໂທມາຫຼາຍເທື່ອກໍເລີຍອັນນັ້ນບໍ່ໄດ້ຮັບ ກໍມັນຮັບບໍ່ໄດ້ ມັນຫຼາຍສາຍ. ຂ້າພະເຈົ້າກໍໂທຫາທ່ານ ມັນວ່າງ ມັນວ່າງ ເຊີນເລີຍ. ໂທໄປອັນນະ Happy New Year ເດ້ ຢູ່ດີມີແຮງຫັ້ນນະ. ໂອ້ Happy New Year ເນາະ. ຢູ່ດີມີແຮງຫັ້ນລະ ໂອເຄ ທຸກສິ່ງທຸກຢ່າງເນາະ. ເຈົ້າ ເຈົ້າ. ແລ້ວເປັນຈັ່ງໃດ ແຕ່ກ່ຽວກັບເລື່ອງອັນ ແຕ່ເຫັນຂ່າວຢູ່ໃນອັນໜ້າຈໍທີວີນີ້ ກ່ຽວກັບເລື່ອງອັນແນວໂຮມປະຊາທິປະໄຕນີ້ ແມ່ນນາງບຸນພອນນີ້ ທ່ານໄດ້ອັນຫຼັກຖານມາຈາກໃສ ທີ່ວ່າເປັນຮູບຫ້ອຍທີ່ວ່າໂຊຢູ່ໃນທີວີນັ້ນ ມາຈາກບ່ອນໃດແທ້ຫັ້ນນະ? ໂອ້ ໂຕນີ້ຄັນຊິເວົ້າແລ້ວມັນຄືວ່າ ກໍຂອບໃຈເນາະ ທີ່ວ່າທ່ານຖາມຂຶ້ນມາອີກ. ໂຕນີ້ຫັ້ນໝາຍຄວາມວ່າທິດແລ້ວທິດກ່ອນພວກເຮົາເວົ້າກັນມານີ້ ໝາຍເຖິງວ່າແມ່ນສະມາຊິກພັນທະມິດເພິ່ນເອງສົ່ງມາໃຫ້ຂ້າພະເຈົ້ານີ້ ຂ້າພະເຈົ້າກໍໄດ້ເອົາອອກມາໃຫ້ພີ່ນ້ອງໄດ້ເບິ່ງຊັ້ນນະ. ໂອ້ ແມ່ນ ມາຈາກປະເທດໃດ? ມາຈາກປະເທດໃດ? ມາຈາກເຢຍລະມັນພຸ້ນແລ້ວວ່າຊັ້ນຊະ. ເພາະສະມາຊິກ ຄັນຊັ້ນເຢຍລະມັນນີ້ ມັນກໍມີຫຼາຍໄປເດ້ ສະມາຊິກພັນທະມິດຂອງເພິ່ນກໍຫຼາຍຢູ່ບໍ່? ເວົ້າແລ້ວສະມາຊິກພັນທະມິດຢູ່ໃນເຢຍລະມັນບໍ່ຫຼາຍເດ້ ບໍ່ຫຼາຍ ບໍ່ຫຼາຍ. ເວົ້າແລ້ວຢູໂຣບ ຢູ່ໃນຢູໂຣບ ນອກຈາກເຢຍລະມັນແລ້ວກໍຢູ່ໃນຝຣັ່ງຫັ້ນນະ ຢູ່ແຖວນັ້ນບໍ່ຫຼາຍວ່າຊັ້ນຊະ ບໍ່ຫຼາຍ. ກໍມີພວກເພິ່ນກໍ ຝຣັ່ງກໍບໍ່ຫຼາຍເນາະ. ຝຣັ່ງກໍບໍ່ຫຼາຍວ່າຊັ້ນຊະ. ແລ້ວຢູ່ອາເມລິການີ້ຫຼາຍແມ່ນບໍ່? ມີແຕ່ຄົນອາເມລິການີ້ແຫຼ້ວ ຄົນອາເມລິການີ້ຄົນຮັກຊາດຫຼາຍເດ້ພີ່ນ້ອງເອີຍ. ພີ່ນ້ອງລາວຮັກຊາດຫຼາຍ ຮັກແຕ່ວ່າບໍ່ຈຳແນກມິດຈຳແນກສັດຕູ ນາຍທະຫານນາຍຕຳຫຼວດນີ້ກໍບໍ່ຮູ້ສຶກວ່າຜູ້ໃດເປັນມິດຜູ້ໃດເປັນສັດຕູວ່າຊັ້ນຊະ. ພວກເຮົາຈະເວົ້າກັນ ພວກເຮົາຈະເວົ້າກັນມື້ນີ້ແຫຼະວ່າ ການເສຍບ້ານເສຍເມືອງ ຫຼືວ່າການອັນນ່າຕໍ່ສູ້ຂອງເຮົານີ້ບໍ່ໄປບໍ່ມາ ຫຼືວ່າມັນ ພວກເຮົາໃນການຕໍ່ສູ້ຂອງເຮົານີ້ມັນຜິດພາດແນວໃດແດ່ ພວກເຮົາຈະເວົ້າກັນມື້ນັ້ນນະ. ແລ້ວບັດນີ້ອັນນັ້ນນະ ຄັນທ່ານຖາມໂຕນີ້ ບັນຫາໂຕນີ້ຂຶ້ນມານີ້ ທ່ານມີຄວາມເຫັນແນວໃດກ່ຽວແກ່ກັບນາງບຸນທອນບັດນີ້? ທ່ານມີຄວາມເຫັນແນວໃດບໍ່? ບັດນີ້ມາທັດສະນະກ່ຽວກັບອັນນ່ານາງບຸນທອນນີ້ ມັນບໍ່ແມ່ນພວກນັ້ນເຂົາຮັບໃຊ້ ໃຫ້ມາໃຊ້ ຮັບໃຊ້ຂອງເຂົາເຈົ້າຊິບໍ່ ຫຼືວ່າຈັ່ງໃດ? ເອົາ ອາດຈະວ່າຄວາມເຫັນທ່ານເປັນອັນໃດ? ທັດສະນະຫຼາຍຄົນກໍວ່ານາງບຸນທອນນີ້ມັນມາໃນແຜນຂອງເຂົາວ່າຊັ້ນຊະ. ແປວ່າພວກນີ້ໝາຍຄວາມວ່ານາງບຸນທອນນີ້ ພໍ່ແມ່ລາວກໍເປັນນັກປະຕິວັດແມ່ນບໍ່? ແມ່ນລະບໍ່? ຢູ່ຊຽງຂວາງເດ້. ແລ້ວກໍໄດ້ເຂົ້າສະມາຊິກພັກ ສະມາຊິກພັກຂອງອັນນ່າ ສປປ ລາວບໍ່ ຢູ່ໃນນະຄອນວຽງຈັນ ລາວກໍເຄີຍໄດ້ເຂົ້າບໍ່? ເອົາ ເພາະວ່າລາວນີ້ເປັນອັນນ່າ ຄັນຊິວ່າລາວຢູ່ໃກ້ຊິດຜູ້ມີວົງວິຈິດເດ້ ຢູ່ຊຽງຂວາງເດ້ ແລ້ວພວກເພິ່ນນີ້ເປັນນັກຮຽນຕົວດີຕົວເດັ່ນນະ ພວກເພິ່ນນີ້ກໍຍັງສົ່ງໄປຮຽນຢູ່ອັນນັ້ນນະ ປະເທດສັງຄົມນິຍົມວ່າຊັ້ນຊະ ຄວາມໝາຍນັ້ນນະ. ອໍ ເຂົ້າໃຈ. ແລ້ວບັດນີ້ອັນມາທັດສະນະເບິ່ງແລ້ວ ອັນເລຂາຂອງເພິ່ນນີ້ແມ່ນໃຜ? ຈັ່ງວ່າເດີ ອັນນີ້ຂ້າພະເຈົ້າກໍບໍ່ຮູ້ຈັກຄັກແນ່ເດ້ ເລຂາເພິ່ນໃຜກັບໃຜແລ້ວຫັ້ນຊະ. ກໍຄັນວ່າແລ້ວຢູ່ໃນ ເທົ່າທີ່ຂ້າພະເຈົ້າເຂົ້າໃຈຕິດຕາມເບິ່ງນີ້ ໝາຍເຖິງວ່າສະມາຊິກຂອງພັນທະມິດນັ້ນ ທັງໝົດນັ້ນ ການຈັດຕັ້ງຂອງເພິ່ນ ແກນນຳຂອງເພິ່ນນັ້ນ ມັນກໍມີທ່ານແສງຈິນດາໄລ ມັນກໍມີທ່ານອີ່ສັງ ກິນຖາວອນຢູ່ຟລໍຣິດາ ແລ້ວກໍມີສີດົງໂດກ ເຫັນບໍ່ ຜູ້ນີ້ ຄັນວ່າແລ້ວມັນກໍແມ່ນແຕ່ລ້ວນແລ້ວແຕ່ພວກອະດີດສະຫະວົງການທັງໝົດນະ ວ່າຊັ້ນຊະ ເປັນຕົວຕັ້ງຕົວຕີ. ທ່ານເຫັນວ່າແນວໃດ? ອັນນີ້ນີ້ ເລຂາຂອງເພິ່ນນີ້ ໝາຍຄວາມວ່າໃນສະໄໝເກົ່າຂອງລັດຖະບານພະເຈົ້າມະຫາຊີວິດ ລາວໄດ້ສຶກສາຮ່ຳຮຽນເລື່ອງການເປັນອາຈານຢູ່ດົງໂດກ ແລະ ຫຼັງຈາກແລ້ວ ລາວກໍໄປຝ່າຍພາສາອັງກິດ ແລະ ຫຼັງຈາກນັ້ນລາວເປັນອາຈານສອນພາສາອັງກິດຢູ່ໂຮງຮຽນພະຫຸ່ມ ຢູ່ນະຄອນວຽງຈັນ ຫຼັງຈາກຍ້າຍໄປຢູ່ປາກເຊ ໃນປີ 1975 ນີ້ໄດ້ພາລູກສິດປະທ້ວງເດີນຂະບວນຢູ່ປາກເຊ. ຫຼັງຈາກນັ້ນນະ ຫຼັງປີ 1975 ບ້ານເມືອງສຳເລັດຜົນແລ້ວ ກໍ ກໍໄປຮຽນຢູ່ປະເທດຣັດເຊຍອີກ ໂຊວຽດອີກ. ອັນທ່ານຖາວົກຊື່ໄດ້ບໍ່? ເພິ່ນຊື່ຫຍັງລະ? ຊິບອກໃຫ້ຢູ່ດອກ. ແລ້ວບັດນີ້ຫຼັງຈາກຮຽນຈົບນະໂຊວຽດແລ້ວ ແລ້ວເຂົ້າມາເປັນສະມາຊິກພັກຂອງການເມືອງແນວລາວຢູ່ວຽງຈັນ. ໂອເຄ. ແລ້ວບັດນີ້ຫຼັງຈາກນັ້ນແລ້ວ ທັງອັນນ່າ ລັດຖະບານລາວນີ້ຕ້ອງການຢາກໃຊ້ຜູ້ກ່ຽວນີ້ ກໍເລີຍໄດ້ອັນນ່າ ເປັນເຮັດພາສປອດເຂົ້າມາຢູ່ໃນປະເທດອາເມລິກາ. ໂອ້. ຫຼັງຈາກເຂົ້າມາຢູ່ອາເມລິກາແລ້ວ ມາອາເມລິກາແລ້ວກໍເຂົ້າໃນອົງການຈັດຕັ້ງແນວສຳຄັນ. ຕົວຢ່າງຢູ່ໃນຄາລິຟໍເນຍ ມີອັນພວກອັນນ່າ ເຂົາເຈົ້າຂໍທຶນລັດຖະບານລັດນັ້ນມາເຮັດສອນກ່ຽວກັບເລື່ອງຊີຄິວຣິຕີຫັ້ນນະ. ຊີຄິວຣິຕີ. ແລ້ວມີຄົນແນວສຸວັນຜູ້ໜຶ່ງ ສຸວັນນີ້ເຮົາກໍຮູ້ຈັກ ເພາະວ່າເພິ່ນຢູ່ປາກເຊ ຢູ່ CM 26 21. ໂອເຄ. ເຄີຍຢູ່ນຳກັນ ເຄີຍຢູ່ ແຕ່ເຮົາຢູ່ CM 16 ຕອນນັ້ນຫັ້ນນະ. ໂອເຄ ໂອເຄ. ແລ້ວບັດນີ້ຫຼັງຈາກນີ້ລະ ທ່ານນີ້ກໍເຂົ້າໄປເຮັດວຽກເຮັດການຢູ່ໃນອົງການຂອງໝໍຄຳໄສ ຊື່ເພິ່ນຫົວໜ້າ ຫົວໜ້າເປັນຜູ້ຕິດຕໍ່ທຶນມາສອນຫັ້ນນະ. ໂອ້ ຄຳໄສ ໄຊຍະສານ ຕົວນີ້ ຫັ້ນແລ້ວ ຄຳໄສຫັ້ນແລ້ວ ຄຳໄສຫັ້ນແຫຼະ. ສຸວັນນີ້ກໍເປັນຮອງ. ໂອ້. ແຕ່ຄຳໄສນີ້ມັນເປັນລູກສິດໃນສະໄໝນັ້ນນະ. ໂອ້ ໂອ້ ໂອ້. ຄົນສະຫວັນນະເຂດ. ແລ້ວບັດນີ້ຫຼັງຈາກນັ້ນແຫຼະ ຫຼັງຈາກເຂົາຍຸບຕົວນັ້ນແລ້ວ ຜູ້ກ່ຽວກໍຍ້າຍມາຢູ່ອາລາບາມານີ້ລະຫວ່າງ 2 ເດືອນ ເພາະວ່າມາພໍ້ກັບຂ້າພະເຈົ້ານີ້ເລີຍ ຕົກສະເຫງົໄປເລີຍ ແລ້ວກໍເຂົາຢູ່ບໍ່ໄດ້ ພໍ 2 ເດືອນກໍເລີຍຍ້າຍໄປຢູ່ເທນເນຊີ. ໂອ້. ຍ້າຍໄປຢູ່ເທນເນຊີ ໄປເຮັດວຽກຢູ່ເທນເນຊີຈັ່ງນັ້ນ ແລ້ວບັດນີ້ ຫຼັງຈາກນັ້ນລະຍ້າຍມາຢູ່ຟລໍຣິດາ ຍ້າຍມາຢູ່ຟລໍຣິດາ ແລ້ວມາຕັ້ງໂຮງງານໄອສະກຣີມ. ໂອ້. ຂາຍໂຮງງານໄອສະກຣີມ. ໂອ້ ແມ່ນແລ້ວ ຕົວນີ້ ຕົວນີ້ ໂຮງງານໄອສະກຣີມ ແມ່ນຄິນຖາວອນ ບຸບພະຄົມ ແມ່ນບໍ່ນີ້? ຮະ? ໂອເຄ ເຊີນເລີຍ ເຊີນເລີຍ. ເອົາ ຕັ້ງໂຮງງານໄອສະກຣີມຢູ່ຟລໍຣິດາເນາະ. ທັກສິນ ບຸນພາຄົມ. ຄົນພາຂະຍຸງ. ອັນນັ້ນວ່າ ພະຄິນ ພະຄິນ ອັນນັ້ນ ບໍ່ແມ່ນ ຄິນຖາວອນ ຄິນຖາວອນ ບຸນພະຄົມ. ຖາວອນ. ຄິນຖາວອນ ບຸນພາຄົມ. ຄິນຖາວອນ ບຸນພະຄົມ. ໂອ້ ໝາຍຄວາມວ່າ ອັນນ່າ ຍ້າຍ ພາຂະຍຸງ. ເຈົ້າ ຍ້າຍຈາກຄາລິຟໍເນຍມາແລ້ວ ມາຢູ່ອັນນ່າ ອາລາບາມາ ຢູ່ໂມບິວນຳທ່ານນີ້ ມາເຫັນທ່ານນະ ໝາຍຄວາມວ່າຢູ່ບໍ່ໄດ້ວ່າຊັ້ນ ປົບໜີໂລດເນາະ. ເພາະວ່າຂ້າພະເຈົ້າຫັ້ນວ່າຊິເອົາໄປ ເອົາປືນອັນນັ້ນ ແມ່ນ M ມິສເຕີ ຕຣັງ ຂຶ້ນເລັກຊັສ ແລ້ວຊິໄປຍິງຢູ່ໂຮງຮຽນພະຍຸມ ປາງຸມ ປາກເຊຫັ້ນ. ໂອ້. ເພາະຕອນມັນພາລູກສິດປະທ້ວງຫັ້ນນະ. ໂອເຄ ໂອເຄ. ໂຄແນນຄຳນານນະສັ່ງຂ້າພະເຈົ້າ ແຕ່ວ່າໂຄແນນຄຳສຸກເພິ່ນເດີໄວ້. ໂອ້ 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 ໂອ້. ສັ່ງແຕ່ໝົດແຕ່ມື້ນັ້ນແລ້ວ. ໂອ້ ໂອ້. ເພາະວ່າຫຼັງຈາກນັ້ນລະເລີຍ ອັນນີ້ກະມາຢູ່ນີ້ ມັນ ລາວມີຫຼານ ລາວມີຫຼານສາວຂອງລາວນະຢູ່ນີ້ນະ. ໂອ້. ແລະມາຢູ່ນີ້ເຫັນຂ້າພະເຈົ້າເລີຍກໍຍ້າຍ ແລ້ວກໍບັດນີ້ມີອ້າຍລາວຜູ້ໜຶ່ງອີກກໍມາຢູ່ນຳກັນນັ້ນແຫຼະ ຢູ່ແຊນຄວິດ ອ້າຍກັບໝໍນີ້ກໍຈົບຈາກຣັດເຊຍຄືກັນ. ໂອ້ ຢູ່ໃສດຽວນີ້ ເພິ່ນຢູ່ໃສ? ນາມສະກຸນອັນດຽວກັນນະ ບຸນພາຄົມຫັ້ນແຫຼະ ແຕ່ວ່າຊື່ລາວຈັກບໍ່ໄດ້ ເລີຍບໍ່ສົດ ຈົດໃຈປານໃດ. ແຕ່ວ່າຢູ່ໃສ ຢູ່ລັດ ຢູ່ເມືອງດຽວກັບທ່ານນີ້ບໍ່ ຫຼືວ່າຢູ່ນຳຄິນຖາວອນ? ບໍ່ແລ້ວ ຢູ່ນຳນັ້ນນະ ແຊນພິດສະເບິກ ຢູ່ນຳນ້ອງຊາຍລາວນັ້ນແຫຼະ. ໂອ້ ຄິນຖາວອນ ໂອເຄ ໂອເຄ. ເພາະວ່າອ້າຍລາວກໍໄປຮຽນຣັດເຊຍຄືກັນ. ໂອເຄ ໂອເຄ. ຈົບມາຄືກັນ. ໂອເຄ. ແລ້ວພວກນີ້ໃນປີ 1984 ແລ້ວບາດນີ້ສະມາຊິກພັກຫັ້ນເຂົາໄດ້ໃຫ້ອອກ ໄປເຮັດວຽກຫັ້ນມີລະຫວ່າງ 54 ຄົນ. ໂອ້. ພວກສະມາຊິກພັກຫັ້ນນະ. ເຈົ້າ ເຈົ້າ. ທີ່ວ່າ ອັນນ່າ ທີ່ໄດ້ໄປເຮັດວຽກ ອອກໄປເຮັດວຽກແຕ່ລະຕ່າງປະເທດຫັ້ນນະ. ເຈົ້າ ເຈົ້າ. ແລ້ວບາງຄົນກໍມາເປັນອັນນ່າ ຄູສອນຄຣິສຕຽນກໍມີ. ແຕ່ດຽວນີ້ກໍຜູ້ໜຶ່ງກໍມາເປັນຄູສອນຄຣິສຕຽນກັບເມືອແລ້ວ. ໂອ້. ມາຢູ່ອາລາບາມານີ້ ເຂົາເຈົ້າກໍເບິ່ງໄປເບິ່ງມາຢູ່. ຄົນວັງວຽງ. ໂອ້. ຜູ້ຍິງອັນນີ້ນະ. ໂອ້ ໂອ້. ເຂົາມາລະຫວ່າງອາເມລິການີ້ 3 ປີ ແລ້ວມາໄປທຸກບ້ານດອກ ໄປທຸກລັດ ເພາະວ່າໄປສອນຄຣິສຕຽນເດ້ ເປັນອັນນ່າ ເອົາສາສະໜາຫັ້ນນະ. ສາສະໜາບັງໜ້າເນາະ. ເມືອແລ້ວ ເມືອແລ້ວ ເພາະວ່າຢູ່ບໍ່ໄດ້ ເພາະວ່າມາພົບຂ້າພະເຈົ້າ ແລ້ວມີ ຂ້າພະເຈົ້າ ແລ້ວມີແຕ່ຄົນຮູ້ເຫດຜົນຂອງເພິ່ນ ລະວາຍມັນ ແລ້ວກໍເລີຍເມືອແລ້ວ ເມືອໄດ້ 2 ປີແລ້ວ ເມືອຢູ່ເມືອງລາວນັ້ນ. ໂອ້ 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 ໂອ້. ຂອບໃຈຫຼາຍໆໃນຂໍ້ມູນຂອງທ່ານ ເຈົ້າ ເຊີນເລີຍ. ບັດນີ້ມາເບິ່ງທັດສະນະຂອງດອກເຕີບຸນທອນນີ້ ຂ້າພະເຈົ້າເຄີຍໄດ້ໄປມາເທື່ອໜຶ່ງແລ້ວ ໄປຢູ່ຈໍເຈຍນະ. ໂອເຄ. ໄປ ເພິ່ນມາປະຊຸມຢູ່ຈໍເຈຍນະ. ໂອ້ ທ່ານກໍໄປວ່າຊັ້ນຊະເນາະ. ໄປຢາກເບິ່ງເດ້ ເພາະວ່າຂ້າພະເຈົ້າກັບຫຸມພັນນັດກັນໄປເດ້. ທາງຫຸມພັນກັບຄົນແໜ້ນດວງຕາ ໄປນຳກັນ. ໄປແລ້ວເປັນຈັ່ງໃດບັດນີ້? ໄປເບິ່ງແລ້ວມັນທັດສະນະແບບແບ່ງຮັບແບ່ງສູ້ວ່າຊັ້ນຊະ. ຄັນຊິເອົາໜັກໜາແລ້ວມັນບໍ່ໄດ້ ເພາະວ່າມັນເປັນຄົນເຂົາຢູ່ແລ້ວ ໃນການຖ່າຍຮູບນີ້ບໍ່ໃຫ້ເອົາທຸງຊ້າງເຂົ້າໄປຮ່ວມກັນ. ໂອ້. ເວລາຖ່າຍຮູບຫຼັງຈາກເວົ້າວຽກແລ້ວນະ ຢູ່ໃນເດີ່ນນະ. ຂ້າພະເຈົ້າກໍເລີຍວ່າຜິດບໍ່ເຈັບ ຖາມທ່ານຄຳບາງ ທ່ານຄຳບາງໄປນຳກັນ. ໂອເຄ. ຄຳບາງ ສີບຸນເຮືອຫັ້ນນະ. ເຈົ້າ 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 ຮູ້ຈັກ ຮູ້ຈັກ. ແລ້ວກໍວ່າຄຳບາງວ່າຈັ່ງໃດ ອ້າຍ ຈະວ່າຈັ່ງໃດ ຫົວໜ້າສີນວນວ່າຈັ່ງໃດວ່າຊັ້ນ. ຫວາຍ ວ່າຈັ່ງໃດແລ້ວ ຕົວມັນບໍ່ຜິດປົກກະຕິແລ້ວເດ້ນີ້ ຕົວວ່າ. ບັດນີ້ຟັງເບິ່ງອັນນ່າ ຄຳປາໄສຂອງທ່ານ ຂິນ ຖາວອນ ນີ້ ມັນບໍ່ເວົ້າເລື່ອງການຕໍ່ສູ້ກໍ່ຊາດດອກ ເພາະວ່າມັນເວົ້າເລື່ອງປະຫວັດສາດ ເຈົ້າພະຍາງຸ່ມ ເຈົ້າພະງຸ່ມ ເຈົ້າພະງຳ ຕໍ່ສູ້ຕໍ່ສາໄປພຸ້ນນາ. ໂອ້. ບັດນີ້ໂຕເອງກັບຫຸມພັນກັບຄົນນັ້ນ ບຸນດວງຕາ ນັ່ງນຳກັນຫັ້ນນະ. ເຂົາວ່າ ຫ້ວຍ ໂຕລະຖາມ ມັນເວົ້າຈັ່ງໃດວະນີ້ ຄົນນັ້ນຄົນຕາວ່າ ມັນບໍ່ໄດ້ຖືກເດ້ ສີນວນລາວວ່າ. ມັນຈະເອົາເລື່ອງປະຫວັດສາດມາເວົ້າ ມາເວົ້າໃຫ້ກັນຟັງ ກໍຕ້ອງເວົ້າ ຕ້ອງຮູ້ຈັກຈຸດໝາຍປາຍທາງທີ່ເຈົ້າຢາກເຮັດຫຍັງແທ້ຫັ້ນນະ. ແປວ່າເຮົາກໍຟັງຫັ້ນແຫຼະ ແປວ່າອັນນີ້ກໍແບ່ງຮັບແບ່ງສູ້ ຕົວນີ້ມັນຊິເວົ້າໜັກຫຼາຍ ມັນກໍຈັ່ງເສຍສັງຄຸນ. ຄັນບໍ່ເວົ້າ ເທິງພີ້ບໍ່ຢາກຟັງ. ແມ່ນແລ້ວວ່າ ແຕ່ຫຸມພັນ ໂອ້ຍ ເຮົາກໍເມືອແລ້ວຊັ້ນນະ. ໂອ້ ເອົາ ບັດນີ້ ຕາມຂ້າພະເຈົ້າສະນະ ລະທັດສະນະເບິ່ງທີ່ທ່ານເວົ້ານີ້ ມັນກະຖືກແມ່ນແລ້ວ. ແຕ່ເພາະວ່າຄົນຂອງເຂົາເຈົ້າທີ່ໃຊ້ມາເຮັດວຽກຫັ້ນນະ. ເຈົ້າ ເຈົ້າ. ເພາະວ່າອັນນີ້ມັນຄົນສະມາຊິກພັກແທ້ໆເດ້. ເຈົ້າ ເຈົ້າ. ມັນມີ 54 ຄົນ ທີ່ວ່າເຂົາເອົາອອກທັງບິດ ທັງໝົດເຂົາອອກລວມກັນນະ ທີ່ວ່າທັງອັນນ່າ ສະມາຊິກອ້ອມຊູ ແລະ ສະມາຊິກຖາວອນຫັ້ນນະ. ສະມາຊິກອ້ອມຊູກັບຖາວອນນີ້ 154 ຄົນ ທີ່ເຂົາອອກປີ 1984 ຕໍ່ 85. ໂອ້. ໄປເຮັດວຽກຫັ້ນນະ. ເຈົ້າ ເຈົ້າ. ແປວ່າຢູ່ໃນກົດໝາຍເຂົາວ່າໄລ່ອອກຈາກພັກ ໄລ່ອອກຈາກສະມາຊິກພັກ. ໂອ້. ອໍ ແປວ່າຢູ່ໃນທາງການຫວາ. ແຕ່ວ່າທີ່ທາງລັບຂອງເຈົ້າກໍວ່າໃຫ້ອອກໄປເຮັດວຽກນີ້ແລ້ວຫວາ. ກໍແມ່ນແລ້ວ ໝາຍຄວາມວ່າເຂົາອັນນັ້ນເຮັດລະຄອນວ່າຊັ້ນຊະເນາະ. ເອົ້າ ກໍນັກການຂ່າວເຮົາກໍຕ້ອງຮູ້ຈັກຕົວະ ກໍມາຮູ້ຈັກ ເຮົາຈັກຂ່າວມັນກໍເຂົ້າໃຈແລ້ວ. ຖືກຕ້ອງ. ເຮົາສົ່ງທະຫານໄປເອົາຂ່າວນີ້ແລ້ວ. ຖືກຕ້ອງທີ່ສຸດ. ຂ້ອຍຍົກໂປ້ໃຫ້ທ່ານເດີ ຍົກໂປ້ໃຫ້ທ່ານເດີ ເພາະວ່າອັນນີ້ໄດ້ສົມວ່າເປັນນາຍທະຫານນັ້ນ ໄສຍະບັດແທ້ໆ ມັນຕ້ອງຮູ້ຈັກສືບຂ່າວ ຕິດຕາມຂ່າວແມ່ນບໍ່ເນາະ. ເພາະວ່າມັນເອົາເປັນຫຼັກຖານມາເດ້. ແຕ່ວ່າດຽວນີ້ມັນບໍ່ທັນແດງ. ຖ້າມັນແດງແລ້ວຈຶ່ງໂຊອັບກັນດອກ ບາດແລ້ວເຮົາຊິໄດ້ຄົ້ນຄວ້າກັນຊິແລ້ວ ບັດມັນແດງແລ້ວນະ. ເຈົ້າ ເຈົ້າ. ດຽວນີ້ປະໃຫ້ມັນລອຍໄປຊະກ່ອນ ໃຫ້ມັນເລື່ອນໄປຊະກ່ອນ ວ່າມັນໄປຈັ່ງໃດມາຈັ່ງໃດແດ່ຫັ້ນນະ. ວ່າ ແຕ່ວ່າທ່ານຮູ້ນີ້ ຂ້າພະເຈົ້າກໍດີໃຈນຳເດີ ທີ່ວ່າໄດ້ຮູ້ຈັກເຫດຜົນແລ້ວ ແຕ່ວ່າວ່າຊິໂທລົມກັນຢູ່ ແລ້ວກໍເຕືອນຢູ່ວ່າ ອັນນີ້ເຮົາມັນນາຍທະຫານແທ້ ເຮົາມັນຕໍ່ສູ້ກູ້ຊາດແທ້. ແມ່ນແລ້ວ. ອັນນັ້ນນະ. ເຈົ້າ. ນາຍຂິນຖາວອນນີ້ໄດ້ເດືອນໜຶ່ງ 2500 ເຮັດວຽກນີ້. ໂອ້. ຂອງເຂົາເຈົ້າຫັ້ນ. ໂອ້. ຄັນຊິເອົາເງິນມາແຕ່ໃສ ເລື່ອນລອຍຢູ່ອາເມລິກາ ມາຕັ້ງໂຮງງານໄອສຄຣີມ ຈະເອົາເງິນມາແຕ່ໃສ? ຄັນບໍ່ແມ່ນເງິນຂອງເຂົາມາສົ່ງມາເຮັດວຽກຫັ້ນນະ. ແມ່ນແລ້ວ ແມ່ນແລ້ວ. ນາຍກໍເຂົ້າໃຈຕົວະ ຢູ່ອາເມລິກາ. ເຈົ້າ ເຂົ້າໃຈ ເຂົ້າໃຈ. ມັນຊິຢາກໄດ້ລະໄດ້ ມັນບໍ່ໄດ້ໄດ້ແລ້ວ ແມ່ນບໍ່ເນາະ? ແມ່ນແລ້ວ. ໂອ້ ມີຂອງດີ. ໂອເຄ. ບັດນີ້ອັນ ຍັງຫຼາຍແນວຢູ່ດອກທີ່ລົມສູ່ຟັງ ແຕ່ວ່າມັນເປັນທັດສະນະສ່ວນມັນສ່ວນຕົວລະຫວ່າງອັນນ່າ ພົບກັນເອົາລາຍລະອຽດຫັ້ນນະ. ເຈົ້າ ເຈົ້າ ເຈົ້າ. ເພາະວ່າເຮົາຕ້ອງອັນຮູ້ຈັກເຫດຜົນຂອງເຂົາເຈົ້າ ມັນເຮັດຫຍັງຫັ້ນນະ. ແມ່ນແລ້ວ. ເພາະວ່າທີນີ້ມັນເປັນຈັ່ງໃດເຂົາຈັ່ງບໍ່ມາແກ້ ເພາະວ່າມັນຖືກທີ່ນາຍເວົ້ານະ ມັນຖືກຄວາມຈິງ ເຂົາແກ້ບໍ່ໄດ້ເດນີ້ນະ. ຫວາ? ມັນຖືກຄວາມຈິງແລ້ວມັນແກ້ບໍ່ໄດ້ ບັດນີ້ຄັນແກ້ໄດ້ ມັນຊິແຕກ ບາດນີ້ຄັນແຕກໄປເລີຍແລ້ວມັນຊິເສຍໜັກເດ້. ບາດນີ້ກໍເລີຍເຮັດນັ່ງຈຸປູຢູ່ ເຮັດລຳ ຟັງຊື່ໆ ວ່າຊັ້ນ ຖ້າບໍ່ແກ້ຫຍັງກໍເປັນເລື່ອງຊະຫັ້ນນະ. ໂອ້ ແມ່ນບໍ່ນາຍ ວ່າຈັ່ງໃດ? ແມ່ນເດ້ ເພາະວ່າດຽວນີ້ນີ້ ຄັນຊິເວົ້າແລ້ວ ສະມາຊິກເພິ່ນນັ້ນອອກອາກາດຢູ່ຫັ້ນ ເພິ່ນວ່າ ໂອ້ຍ ຂໍໃຫ້ມື່ນຫູມື່ນຕາ ເບິ່ງໃຫ້ມັນກວ້າງມັນໄກ ຄັນບໍ່ເຫັນຮຸ່ງໃສ່ແວ່ນຕາເດີ ເພິ່ນວ່າ. ຂ້າພະເຈົ້າກໍເລີຍຢາກຕອບໄປວ່າ ໂອ້ຍ ກໍທ່ານເອງຫັ້ນແລ້ວ ຜູ້ທ່ານເວົ້ານັ້ນນະ ວ່າຜູ້ອື່ນບໍ່ເຫັນໄກຫັ້ນນະ ກໍທ່ານເອງຫັ້ນແລ້ວ ໄປຮັບໃຊ້ຄອມມິວນິດ ແມ່ນບໍ່ລະ? ເພາະວ່າຢູ່ໃນນີ້ເຮົາຍັງຮູ້ຈັກເຖິງລາຍລະອຽດຕື່ມ ເພາະວ່າພວກນີ້ເຂົາເຈົ້າມີເຮັດການຕໍ່ສູ້ກູ້ຊາດ ເຂົາລະຈະຂໍເງິນໄປໃຫ້ພວກແນວໜ້າ ເຂົາມີຄົນເຂົາເຈົ້າ ໂອ້ ທີ່ວ່າຢູ່ໃນເມືອງລາວ ເຂົາສົ່ງຫັ້ນຜູ້ລະ 20 30 ດອນ ສົ່ງໃຫ້ເຈົ້າໄປເຮັດວຽກເຮັດຫຍັງຫັ້ນນະ. ແລ້ວຄົນຂອງທີ່ເຂົາເຈົ້າເຮັດນີ້ກໍຄືໃນສະມາຊິກອັນຂອງນາງບຸນທອນຄືກັນ. ໂອ້ ແຕ່ຫາກພວກນີ້ບໍ່ອະນຸຍາດເງິນໃຫ້. ໂອ້ ບໍ່ວ່າໃຫ້ບໍ່ໄດ້ ເຂົາວ່າເອົາເງິນບໍ່ໄດ້ ພວກຂ້ອຍກໍເປັນສະມາຊິກ ພວກຂ້ອຍເປັນບໍ່ໄດ້ຊັ້ນບໍ ເຂົາເວົ້ານະ. ເພາະວ່າຊິມອບໃຫ້ເຂົາເຮັດວຽກເດ້ ເຂົາວ່າຊື້ເຂົ້າຊື້ນ້ຳ ຊື້ໂຮງຕອກໂຮງສີເຂົາ ເຮັດຢູ່ເຮັດກິນ ເຂົາກໍເປັນກອງໂຈນກອງຫຼອນຫັ້ນນະ. ເພາະວ່າພວກຕໍ່ສູ້ກູ້ຊາດຢູ່ພຸ້ນ ເຂົາບໍ່ຍອມໃຫ້ ແລ້ວບັດນີ້ລະເອົາໝໍຜູ້ທີ່ອັນເລຂານະມາເຮັດຝ່າຍສົ່ງຈ່າຍເງິນສົ່ງຄຳ ຂ້າພະເຈົ້າກໍເລີຍໄປຕິດຕາມແລ້ວວ່າແຕ່ອອກບ້ານໃດແມ່ນເຂົາຮູ້ຈັກທັງໝົດ ວ່າຊັ້ນ. ໂອ້ ວ່າແຕ່ພວກນີ້ເຂົາຮວບເງິນເອົາໄປຊື້ໂຮງສີ. ໂອ້ ວ່າແຕ່ພຸ້ນກໍຮູ້ແລ້ວ. ໂອ້ ພວກເຂົາເຈົ້າອະ ຄົນເຂົາເຈົ້ານະ. ເຈົ້າເຮັດຫຍັງກໍບໍ່ໄດ້ ບໍ່ໄດ້ຫຍັງ ຜູ້ຊິສົ່ງເງິນໃຫ້ແລ້ວມັນຄົນອັນນີ້ນະ. ມັນຄົນຂອງອັນນັ້ນນະ ພັນທະມິດ ວ່າຄົນຂອງນາງບຸນທອນວ່າຊັ້ນເນາະ. ກໍຄົນຜູ້ນີ້ແລ້ວ ຄົນຜູ້ເຮັດວຽກນີ້ແລ້ວ ເຂົາກໍສົ່ງເງິນໃຫ້ ໂອ້ ພວກນັ້ນຫັ້ນນະ. ໂອ້ ໂອເຄ ໂອເຄ. ແຕ່ວ່າສົ່ງເທົ່າໃດກໍຮູ້ຈັກແລ້ວ ເທົ່ານັ້ນ 100 ເທົ່ານັ້ນ 100 200 ແລ້ວໄປຊິຕັ້ງໂຮງສີກໍຕັ້ງບໍ່ໄດ້. ເພາະວ່າເຂົາຮູ້ຈັກກ່ອນແລ້ວນະ. ຄົນນັ້ນນະ. ໝາຍຄວາມພວກອັນນ່າ ພວກອັນນ່າ ຝ່າຍຂວາເຮົານີ້ ພວກລາວຂາວເຮົານີ້ ຮູ້ແຜນການເຂົາກ່ອນແລ້ວວ່າຊັ້ນເນາະ. ເຂົາຮູ້ ເຂົາໂດຍທັງແມ່ນທັງອັນນ່າ ສາລະວັນ ທັງສະຫວັນນະເຂດ ທັງນີ້ນະ ອັດຕະປືເຂົາເຮັດ. ໂອເຄ ໂອເຄ. ທັງສະຫວັນນະເຂດນີ້ມັນສ່ວນຫຼາຍມັນທັງປະລາດທັງນີ້ນະ. ໂອເຄ. ທັງສາລະວັນນີ້ກໍແມ່ນພວກທັງອັນນ່າ ຂຶ້ນມາທັງອັນ ທັງເຊໂປນ ມາຕິດຕໍ່ກັນ ພວກອັນມາຕໍ່ດິນແດນສາລະວັນຫັ້ນນະ. ໂອເຄ. ແຕ່ວ່າພວກນີ້ຫັ້ນນະ ແຕ່ວ່າເຂົາເປັນກຸ່ມກ້ອນນ້ອຍໆດອກ ເຂົາກໍທ້ອນໂຮມກັນ ແລ້ວກໍຊື້ຫວານຊື້ຢາ ຊື້ຫັ້ນຊື້ນີ້ຫັ້ນນະ. ເຈົ້າ ເຈົ້າ. ພວກນີ້ເຂົາກໍມີຢູ່ ເຂົາເຮັດກັນ ເຂົາຕິດຕໍ່ກັນລະຫວ່າງຂອງເຂົາເຈົ້າ ແຕ່ວ່າບັດນີ້ມາຂໍເງິນອອນລາຍນີ້ກໍບໍ່ໄດ້ ແລ້ວບັດນີ້ຜູ້ນີ້ເປັນຜູ້ສົ່ງອີກ ວ່າແຕ່ສົ່ງບໍ່ໄດ້ ວ່າຊິອອກບ່ອນໃດ ເຂົາຮູ້ໝົດໂລດນະ ເຂົາວ່າ ບໍ່ຮູ້ຈັ່ງໃດ ຂອງຜູ້ນີ້ບອກໄປໝົດແລ້ວ ຜູ້ນີ້ບອກໝົດເນາະ. ນັ້ນລະ ແຕ່ວ່າ ອັນນັ້ນລະ ຄົນເຮົານີ້ຢາກເຮັດ ແຕ່ບໍ່ຮູ້ຈັກຫຼັກການເຮັດ ບໍ່ຮຽນຮູ້. ເຈົ້າ. ແລ້ວເຮັດໄປສຸມທີ່ສຸມຫາ ມັນເຮັດໄປບໍ່ໄດ້ບາດນີ້ ມັນຍາກເດ້ບາດນີ້. ເຈົ້າ ເຈົ້າ. ແມ່ນບໍ່ລະ? ແມ່ນແລ້ວ ແມ່ນແລ້ວ. ຫ້ວຍ ນາຍຊິເປັນອັນເລຂາຂອງລໍເຢີ ນາຍກໍຕ້ອງຮູ້ຈັກກົດໝາຍແລ້ວ ຈັ່ງຊິເປັນໄດ້. ແມ່ນແລ້ວບໍ່? ນາຍບໍ່ຮູ້ຈັກກົດໝາຍ ຊິໄປເຮັດຈັ່ງໃດລະ ເຂົາຖາມບໍ່ຈັກໜ້າຈັກຫຼັງຫັ້ນນະ. ນີ້ນາຍ ອັນນີ້ຖືກແລ້ວ ນາຍເວົ້າໄປ ອັນນີ້ຂ້າພະເຈົ້າກໍຟັງໄປຢູ່ ແນວຈົດໄວ້ກໍຈົດໄວ້ຢູ່. ເຈົ້າ ເຈົ້າ. ແຕ່ວ່າມັນກໍມີເຫດຜົນ ແຕ່ວ່າຄັນວ່າມັນເຖິງຂັ້ນຕໍ່ໄປ ຄັນມັນແດງໄປແລ້ວ ເຮົາກໍຕ້ອງໂຊອັບກັນແລ້ວ ໃຜເຮົາກໍຕ້ອງເອົາມິດເອົາສັດຕູມາໃສ່ກັນແລ້ວບາດນີ້. ແມ່ນບໍ່ ນາຍວ່າຈັ່ງໃດລະ? ເອົ້າ ຄວາມຈິງແລ້ວຢາກໃຫ້ເຮັດອັນນັ້ນໄວ້ນີ້ແຫຼະ ເພາະວ່າຄັນອັນນ່າປ່ອຍເຂົາໄດ້ ໝາຍຄວາມວ່າເຂົາກໍແໜ້ນແຮງ ອັນນ່າ ມີໂອກາດໄດ້ໂຄສະນາໄປປຸກລະດົມກັນຊັ້ນຫວາ ຫຼືວ່າແນວໃດ? ເອົ້າ ມັນເປັນຈັ່ງຊີ້ນາຍ ເພາະວ່າຄັນເຮົາໄວ້ແລ້ວ ເຮົາກໍບໍ່ຈັກຮາກກົກມັນເດ້ ຮາກແຂ້ງ. ໂອ້ ຮູ້ຈັກແຕ່ຮາກຝອຍ ຮາກຕໍກັນໄປວ່າກົກເຄົ້າຂອງມັນ ຮາກທີ່ມັນຈັ້ງມັນຈູ້ນະ ມັນມາຈາກໃສເດ້ ມັນກໍ ເຮົາຮູ້ຈັກເອົາຫຼັກຖານ ມັນຈັ່ງເປັນຈັ່ງຊັ້ນ. ໂອເຄ. ແມ່ນບໍ່ລະ? ແມ່ນແລ້ວ ແມ່ນແລ້ວ. ເອົາ ອັນນ່າ ມື້ນີ້ເອົາເທົ່ານີ້ກ່ອນເນາະ ເພາະວ່າ ໂອ້ ມີຂອງດີຈັ່ງຊີ້ກໍໂທມາບອກກັນໄດ້ແມ້. ບໍ່ແມ່ນຫຍັງດອກ ຢາກໃຫ້ທ່ານເວົ້າໃຫ້ປະຊາຊົນຟັງນະ ຢາກໃຫ້ທ່ານນັ້ນມາເປີດຫູເປີດຕາປະຊາຊົນ ເພາະປະຊາຊົນຍັງ ໂອ້ ສ່ວນມາກສ່ວນຫຼາຍບໍ່ທັນເຂົ້າໃຈໄດ໋. ຍັງມີຮອດນາຍທະຫານນາຍຕຳຫຼວດໄປໃຫ້ການສະໜັບສະໜູນ ບໍ່ແມ່ນງ່າຍໄດ໋ ເຫັນບໍ່ທ່ານ? ຫຍັງກໍຕາມ ເຮົາກໍເບິ່ງໃນຈຳນວນເຂົາ ນາຍຕຳຫຼວດສະໜັບສະໜູນເຂົາອີກ ອັນນີ້ມັນຊິເປັນແນວໃດອີກ? ບາງເທື່ອນາຍຕຳຫຼວດຫັ້ນຖືກຊື້ຈ້າງຈອບຫອຍເຂົາກໍມີເດ້. ເຮົາກໍບໍ່ຮູ້ຈັກເດ້. ແຕ່ວ່າຕ້ອງເບິ່ງໄປອີກຫັ້ນນະ. ໂອເຄ ໂອເຄ. ເພາະວ່າເຂົາກໍມີຟັນຂອງເຂົາ ເຮັດຫຍັງເຂົາກໍມີຟັນກະ. ໂອເຄ. ໃຫ້ນາຍ ບໍ່ແມ່ນຊິວ່າ ເພາະວ່າຄັນເລື່ອງມາເກີດແລ້ວ ລົດມອດໄຟມັນບໍ່ມາໄດ໋. ລົດໂຮງແອມບູແລນມັນບໍ່ເອົາໄດ໋ ຄັນເລື່ອງມັນມາເກີດຫັ້ນນະ. ເຈົ້າ ເຈົ້າ ເຈົ້າ. ສະນັ້ນຈະວ່າເຮົາຕ້ອງສຶກສາ ເຮົາເຫັນເບິ່ງແລ້ວ. ເຈົ້າ. ນາຍຕຳຫຼວດພຸ້ນລະ ມາຫວ່າງແລ້ວນີ້ ຮູ້ຈັກພຸ້ນ. ເຂົາກໍໂທບອກມານາຍ ມາຫາຢູ່ພວກອັນນ່າ ໂກແນນອຸດຕະມະກໍມາຄືກັນ. ວ່າ ໂອ້ຍ ມາປະຊຸມຢູ່ເທນເນຊີ ເປັນຫຍັງຊິບໍ່ມາ? ໂກແນນອຸດຕະມະກໍມານະ. ມາ. ໂວ້ວ ໂອ້ຍ ໂກແນນນີ້ຈະໄດ້ສະນີ້ເດີ. ໂອ້ຍ ແນນອຸດຕະມະຢູ່ຄະເນຕິກັດ. ໂອ້ ໂອ້ ມາແລ້ວກໍນະ. ໂອ້ ບາງເທື່ອເພິ່ນອາດຈະມາຕິດຕາມ ມາເອົາຂ່າວວ່າຊັ້ນຊະເນາະ ບາງເທື່ອກໍດີເນາະ. ຈັກແລ້ວກໍບໍ່ຮູ້ແລ້ວ. ບັດນີ້ອັນນ່າ ຄືຢູ່ເທນເນຊີກໍມີໂກແນນອັນພາຍຫັ້ນແຫຼະ ຮູ້ຈັກຕົວະ ຄົນນັ້ນຫຍັງແຫຼະ. ຮູ້ຈັກ ໂກແນນພາຍ ສຸກສາວົງ ຕຳຫຼວດ. ນັ້ນແຫຼະ ບັດນີ້ກໍຄຳບາງລາວກໍໂທມາຫາຢູ່ວ່າ ເປັນຈັ່ງໃດ ສີນວນເຈົ້າບໍ່ໄດ້ມາບໍ່? ບໍ່ ແຕ່ວ່າເຮົາບໍ່ມີເວລາ. ເຈົ້າເດ້ ເຂົາບໍ່ບອກເຮົາ ເຮົາກໍຮູ້ຢູ່ ແຕ່ເຂົາບໍ່ບອກເຮົາ ເຮົາມັນຄົນເວົ້າໂລລີ ບອກວ່າ ເຂົາບໍ່ຢາກໃຫ້ເຮົາ ເຂົາບໍ່ຢາກເຮົາໄປຟັງນຳເຂົາ ເພາະວ່າເຂົາເປັນຄົນເວົ້າໂລລີ ບອກວ່າ. ໂອ້ ໂອ້ ຄືເຮົາເວົ້າໄດ້ ບອກວ່າຫັ້ນນະ. ສະແດງວ່າຄຳບາງກໍບໍ່ໄດ້ຮ່ວມເນາະ. ບໍ່ ບໍ່ໄດ້ໄປຮ່ວມ ບໍ່ໄດ້ຮ່ວມ. ໂອເຄ ດີຫຼາຍ ດີຫຼາຍ ດີຫຼາຍ. ໂອ້ຍ ຈັ່ງຊັ້ນແມ່ນຈະເປັນນາຍທະຫານ ເອີ້ນມາ ແຕ່ວ່າເຮົາບໍ່ໄປ ບອກວ່າ. ຈັ່ງຊັ້ນແມ່ນຈະເປັນນາຍທະຫານເນາະ. ໝໍກໍໂທມາລົມກັບເຮົາເດ້. ໂອເຄ ໂອເຄ. ແຕ່ວ່າເຮົາຮູ້ບອກລາຍການໄປວ່າ ດຽວນີ້ກໍມັນກໍມີຄົນເຮົາຢູ່ໃນວົງການນັ້ນກໍມີຢູ່. ວ່າ ກໍດີ ດີ ດີ. ກໍມີ ແຕ່ວ່າເຮົາກໍຖາມເຂົາເຈົ້າຢູ່. ເຂົາເຈົ້າເບິ່ງໄປມັນຮັກຄັກແນ່ ມີຄົນຮັກແພງນີ້ລະ ເປັນອ້າຍເປັນນ້ອງຕົວເອງກໍມີ ຢູ່ໃນວົງໃນຂອງເຂົາເຈົ້າກໍມີ. ແລ້ວເຂົາເຮັດປະເພດໃດນັ້ນນະ ແຕ່ວ່າໃນວົງທຸກຢ່າງຫັ້ນ ໃນວົງໃນນັ້ນ ເຂົາເຈົ້າຮູ້ໝົດແລ້ວ. ວ່າ ໂອ້ ໂອ້ ຄັກຫຼາຍ ຄັກຫຼາຍ. ໂອ້ ທ່ານນີ້ເກັ່ງຫຼາຍເດີ ຂໍສັນລະເສີນເດີ. ເອົາ ເພາະວ່າກິນຖາວອນຫັ້ນ ກໍມັນເຫັນຜູ້ຂ້ານີ້ ມັນຈົນວ່າຢາກເບິ່ງພຸ້ນນະ ມັນຢ້ານ. ຜົມດີເນາະ. ເພິ່ນມື້ນັ້ນລອງໆ ເພິ່ນເອີ້ນມາປະຊຸມຢູ່ອັນເຮືອນວິສະນຸ ຮ້ານວິສະສຸດ ເພິ່ນເວົ້າກັນວ່າ ເຂົາເອີ້ນສີນວນມາລະ ເອີ້ນ ເຂົາເອີ້ນມາ ເພິ່ນບໍ່ຢາກເອີ້ນ ບັດນີ້ວິສະນຸເພິ່ນເອີ້ນໄປຫັ້ນນະ. ໄປແລ້ວໄປເວົ້າເລື່ອງປະເທດຣັດຊົມຣັດເຊຍໄປພຸ້ນນະ. ໂອ້ ໝາຍຄວາມວ່າບໍ່ແມ່ນຊິມາປະຊຸມເລື່ອງປະເທດຣັດເຊຍເດ້ ເຂົາວ່າ. ຄັນຈະເວົ້າເລື່ອງການຕໍ່ສູ້ກໍ່ສ້າງ ຫຼືວ່າແນວໂຮມປະຊາທິປະໄຕ ກໍເວົ້າເລື່ອງນີ້ຊິ ຊິເວົ້າເລື່ອງຣັດເຊຍຣັດຊາມານີ້ ເຈົ້າໄປຮຽນ ຂ້ອຍບໍ່ໄດ້ຈະອອນຊອນທ່ານອີ່ຫຍັງໃດ ເຂົາວ່າ. ເຈົ້າມາຫຍັງອາເມລິກາ ແຕ່ວ່າເຂົາຈະມັກພຸ້ນ. ເຮົາຮູ້ນັ້ນແຫຼະເຮົາ. ຖືກຕ້ອງ ຖືກຕ້ອງທີ່ສຸດ. ອັນນີ້ຈະແມ່ນນາຍທະຫານແທ້ເນາະ. ບັດເພາະວ່າບັດນີ້ມັນມີໝໍໄດ້ມາ ມີໝໍໜຶ່ງມາແຕ່ຝຣັ່ງສອງຄົນມາປະຊຸມຫັ້ນ. ໂອ້. ແລ້ວກໍມີໝໍໜຶ່ງມາແຕ່ຄານາດາ ອັນນ່າ ພວກອັນນ່າ ນັກຮົບເກົ່ານີ້ນະ ຜູ້ໜຶ່ງອີກ. ໂອ້. ຮູ້ຈັກຢູ່ ໂອ້ ສີນວນບໍ່? ນີ້ລະ ໄດ້ຍິນຢູ່ວ່າໃນທ່ານສາວ່າສີນວນເນາະ. ແລ້ວກໍໝໍນັ້ນກໍ ເຮົາຮູ້ເລື່ອງຫຼັກການມັນແລ້ວ ເຂົາເຈົ້ານະ ແປວ່າເລຂານີ້ມັນຄົນເຂົາສົດໆແລ້ວ. ສະມາຊິກພັກສົດໆອອກມາ ມາເບິດແລ້ວ ບ່ອນໃດການຈັດຕັ້ງສຳຄັນ ໝໍເຂົາໂລດໄດ໋ ໝໍນີ້ໄດ໋. ໂອ້. ເຂົາບໍ່ເຫິງດອກ ເຂົາຮູ້ເລື່ອງແລ້ວກໍມານະ. ໂອເຄ. ແຕ່ວ່າມາເຫັນເຂົາການຈັດຕັ້ງຂ້າງໜ້າທຸກບ່ອນກໍລວຍປັບໄປ ໂອ້ຍ ມັນກໍແມ່ນແຫຼະ. ແມ່ນອັນດຽວກັນເນາະ ໃຫ້ຄັກເນາະ. ເອົາ ທ່ານ ເອົາໂຕນີ້ກ່ອນເນາະ ເພາະມັນເວລາອັນນ່າ 20 ກວ່ານາທີແລ້ວ ອັນນັ້ນນະ. ມື້ໜ້າ ອັນນ່າ ຂໍໃຫ້ທ່ານໂທເຂົ້າມາ ເປີດຫູເປີດຕາໃຫ້ພີ່ນ້ອງເດີ ອັນນ່າ ເປີດຫູເປີດຕາພີ່ນ້ອງເດີ. ໂອເຄ. ໂນ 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 ເພາະວ່າເຮົາບໍ່ທັນໄດ້ເປີດ ຄັນເປີດແລ້ວເຈົ້າກໍບໍ່ໄດ້ເລື່ອງ. ວ່າ ເຈົ້າໄປເວົ້າຫຍັງ ຈະແມ່ນລາບ ເຈົ້າເປີດແລ້ວກໍພໍແລ້ວ ຂ້ອຍເປັນຜູ້ຟັງ. ວ່າ ໂອ້ຍ ເຮົາກໍລົມກັນລະຫວ່າງສອງຄົນເຮົາອີກ ອັນນັ້ນເຂົ້າໃຈນຳກັນ. ໂອເຄ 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 ໂອເຄ. ເຂົາເຈົ້າໄປເປີດໃຫ້ເຂົາແລ້ວ ແລ້ວເຂົາຈະໄດ້ເລື່ອງລາວ. ໂອເຄ ໂອເຄ ໂອເຄ. ໂອ້ຍ ນາຍທະຫານມັນຕ້ອງຮູ້ຈັກເອົາ. ໂອເຄເນາະ ເອົາ ໂອເຄເນາະ. ໂອເຄ ສຳລັບ ຂອບໃຈຫຼາຍເດີທ່ານເດີ. ດຽວນີ້ທ່ານກຳລັງອອກອາກາດສົດຢູ່ເດີ ຂອບໃຈຫຼາຍເດີ. ສະຫຼຸບແລ້ວໝາຍຄວາມວ່າ ທ່ານນັ້ນບອກແຈ້ງເຫັນຈິງວ່າ ເລຂາຂອງນາງບຸນທອນນັ້ນແມ່ນຄົນ ອັນ ແມ່ນສະມາຊິກພັກ ອັນ ສປປ ລາວ ແລະ ກໍນາງບຸນທອນເອງກໍແມ່ນຄົນຂອງ ສປປ ລາວ ແມ່ນບໍ່ເນາະ? ອັນນັ້ນນະ ຂິນຖາວອນ ເລຂານັ້ນກໍສະມາຊິກ ສປປ ລາວ ແລ້ວນະ. ໂອເຄ ນາງບຸນທອນ ມາແຕ່ຣັດເຊຍ ທາງຂອງພວກນີ້ ຫຼັງຈາກບ້ານເມືອງປ່ຽນແປງແລ້ວ 75 ເຂົາໄປສົ່ງຮຽນເດ້. ເຈົ້າ ເຈົ້າ. ນາງບຸນທອນກໍເປັນສະມາຊິກພັກແມ່ນບໍ່ ວ່າຊັ້ນຊະເນາະ? ໂອ້ຍ ສົດໆ. ໂອ້ ໂອ້ ຂ້ອຍຍົກສອງໂປ້ໃຫ້ເດີ ຍົກສອງໂປ້ໃນຄວາມເຫັນທ່ານເດີ. ຍັງຜູ້ໜຶ່ງມັນເມືອກະນິຖາຫັ້ນນະ ແຮງຄັກຄືກັນ ກະນິຖາຄືກັນ. ໂອ້ ກະນິຖາ ໂອ້. ກະນິຖາມັນເມືອແລ້ວ ມັນຢູ່ເມືອງລາວແລ້ວ ມັນຄົນວັງວຽງເດ້. ໂອ້ ໂອ້ ໂອ້. ເຂົາໄລ່ ເຂົາໃຫ້ອອກຄືກັນ ອັນນັ້ນກໍໄດ້ແບບມາເຮັດວຽກຫັ້ນລະ. ເຈົ້າ ເຈົ້າ. ເພາະວ່າເປັນພາສເຕີໃຫ້ຜູ້ຍິງຫັ້ນນະ. ໂອເຄ ໂອເຄ. ຢູ່ກະນິຖາ ກະນິຖາຄົນວັງວຽງ. ໂອ້ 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 ໂອ້. ມາຢູ່ອາລາບາມານີ້ປີໜຶ່ງ ຄົນນັ້ນມາເຂົ້າຢູ່ໃນໂບດນີ້. ໂອເຄ. ເອົາເທົ່ານັ້ນກ່ອນເນາະທ່ານເນາະ ໂອເຄ. ໂອເຄ ມີຫຍັງຈັ່ງຊິເລົ່າສູ່ຟັງດອກ. ເຈົ້າ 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 ຂອບໃຈຫຼາຍເດີ ໂອເຄ. ເລື່ອງລາຍໂຕນີ້ນີ້ຮູ້ແລ້ວ ຂ້າພະເຈົ້າຮູ້ແລ້ວ ທ່ານເວົ້າຂ້າພະເຈົ້າຫົວຢູ່ແລ້ວ. ຫົວຢູ່ແລ້ວ ຖືກຈຸດເນາະ ຖືກຈຸດເນາະ. ໂອເຄ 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 ເຈົ້າ ເຈົ້າ ໂອເຄ ໂອເຄ ບາຍບາຍ. ໂຊກດີປີໃໝ່ເດີ ທ່ານສີນວນເດີ. ອັນນີ້ຈະມາໜ້າທ່ານແທ້ ເປີດຄວາມຈິງໃຫ້ພີ່ນ້ອງຟັງເນາະ.